ເພາະວ່າຍາມຝົນຈັ່ງຊີ້ກໍເຮັດໃຫ້ມັນແຄບ ເຮັດແຄບໜ້ອຍໜຶ່ງ. ເດີນ້ອງບອງ. ໂດຍ. ສະບາຍດີເດີອ້າຍຕູນ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລ້ວກໍສະບາຍດີ FC ຝັ່ງໄທ ຝັ່ງລາວ ຫຼືວ່າຢູ່ຕ່າງປະເທດ ຫຼືຢູ່ໃນບ້ານເຮົາ ກໍຂໍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ປາກເປັນຫຍັງ ແຂ້ວເປັນຫຍັງຫັ້ນ? ມາເປີດພາບທີ່ບ້ານນ້ອງບອງ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ກະບ່າວຕູນກະມາແຕ່ເຊົ້າໆ ກະບໍ່ໄດ້ເຊົ້າລະ 10 ໂມງ 10 ໂມງ 11 ໂມງນັ້ນແຫຼະພີ່ນ້ອງເອີຍ. ມາອັບເດດ ມາອັບເດດຫ້ອງນ້ຳຄືເກົ່າພີ່ນ້ອງເນາະ. ເອົ້າ ກ່ອນຊິເຂົ້າໄປຫານ້ອງບອງເພິ່ນກະກາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງເດີ ໝົດສູ່ຄູ່ສູ່ຄົນ. ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພໍ່ແມ່ພີ່ນ້ອງເອີຍເນາະ. ຝົນຕົກຕະຫຼອດຢູ່ບ້ານ ບໍ່ຮູ້ວ່າທາງພາກເໜືອ ພາກກາງຂອງປະເທດລາວ ຫຼືວ່າຢູ່ປະເທດໄທ ຢູ່ຝັ່ງໄທ ຝົນຕົກຄືຈັ່ງເຮົານີ້ບໍ່ນໍເນາະ. ບໍ່ໄດ້ວຽກບໍ່ໄດ້ງານພີ່ນ້ອງເອີຍ. ເຖິງແມ່ນວ່າຈະຈັ່ງຊັ້ນກໍຕາມພີ່ນ້ອງເນາະ. ກໍຄືຫ້ອງນ້ຳນີ້ກະມັນເປັນສິ່ງທີ່ເຂົາເອີ້ນວ່າ ມັນເປັນວຽກຂອງທີມງານ ແລະ ກໍຄືຂອງບ່າວຕູນນີ້ແຫຼະ ທີ່ຕ້ອງອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງພີ່ນ້ອງເນາະ. ຈະຝົນຕົກແນວໃດ ຈະໜັກຈະເບົາ ກໍຕ້ອງໄດ້ມາອັບເດດຄືເກົ່າພີ່ນ້ອງ. ບ່າວຕູນວ່າບຸຝົນແລ້ວ ທີມງານພໍ່ບ້ານແຮ່ງບຸກວ່າບ່າວຕູນອີກ. ຝົນຕົກຍັງບໍ່ຊ່ວງບໍ່ເຊົາ ເຮັດເລີຍພີ່ນ້ອງ. ໂອເຄ ໄປຫາທາງນ້ອງບອງເພິ່ນເລີຍ ແລ້ວກະຊິໄປອັບເດດເບິ່ງວ່າຫ້ອງນ້ຳເພິ່ນເຮັດຮອດໃສແລ້ວ ຕັ້ງແຕ່ມື້ເຊົ້າຮອດຕອນທ່ຽງນີ້. ໄປ ນີ້ ໂອ້ຍ ພີ່ນ້ອງເອີຍ ແນມເຫັນແຕ່ໄກເລີຍ ເຮືອນນ້ອງບອງເພິ່ນສະອາດສະອ້າງ. ເຮືອນນ້ອງກະເດີຍເພິ່ນກະເຮັດແບບຄືນ້ອງເດີມພີ່ນ້ອງເອີຍ. ໄປຫາທາງນ້ອງບອງແລ້ວກະທີມງານເລີຍ. ນີ້ ບ່າວຕູນກໍບໍ່ເຂົ້າໃຈວ່າເປັນຫຍັງຕ້ອງປຽກກ້ອງລ່າງເຮືອນນ້ອງບອງນີ້ ມັນສູງໂພດບໍ່ ຫຼືວ່າແນວໃດ ປຽກເລີຍກ້ອງລ່າງນີ້. ມັນຈະໄລ່ແຕ່ນີ້ບໍ່ເນາະ ແຕ່ຕີນຄັນໄດນີ້ ມັນໄລ່ໄປພຸ້ນພີ່ນ້ອງເອີຍເນາະ. ປ້າ ຄົນຫຼາຍແທ້ມື້ນີ້ ແປກ ເຂົາເຮັດຫຍັງເນາະ. ແຕ່ວ່າຢາກຫຼາຍແດ່ມື້ນີ້. ນີ້ ໂທ້ ສະບາຍດີເດີ. ອໍ ຄັກສຸດແລ້ວບາດນີ້ ສາບໃນລຽບຮ້ອຍ ຍັງແຕ່ຂັດບາດນີ້. ໂອ້ ສະອາດສະອ້າງ ແບບນີ້ນີ້ບໍ່ໃສ່ກະໂຫຼກໍໄດ້ ແອ້ມນີ້ ມັນກໍງາມຫັ້ນແຫຼະ. ສະບາຍດີເດີພໍ່ບ້ານເດີ. ພໍ່ບ້ານນຳທັບຄືເກົ່າພີ່ນ້ອງເອີຍ. ມັນບໍ່ຢາກແຈ້ງເດ້ ມັນຢາກມືດ ຍັງບໍ່ທັນແລ້ວເນາະ. ຄາດວ່າມື້ນີ້ໜ້າຈະແລ້ວຢູ່ ຄິດວ່ານະ. ນີ້ທາງນອກກະຍັງແຕ່ຂັດພີ່ນ້ອງເອີຍ. ເພິ່ນສາບ ເພິ່ນໂບກລຽບຮ້ອຍແລ້ວ ຍັງແຕ່ຂັດ ຂັດບາດນີ້ກໍແລ້ວເລີຍ ງາມບາດນີ້. ນີ້ກໍຮັກສາອະນາໄມ ແລະ ນ້ອງບອງເພິ່ນກໍຮັກສາອະນາໄມໃຫ້ນີ້ກໍງາມ. ແລ່ນນ້ຳແລ່ນຫຍັງລຽບຮ້ອຍ ກໍໃຊ້ເລີຍ ຫ້ອງນ້ຳນີ້ກໍໄດ້. ຫຼາຍຄົນຢູ່ເຮັດ. ສະບາຍດີເດີເບິດທຸກຄົນເດີ. ສະບາຍດີ ສະບາຍ ນີ້ ນີ້ພີ່ນ້ອງເນາະ ຄາດວ່າໜ້າຈະແລ້ວຢູ່. ຄັນແບບແດດອອກ ຝົນບໍ່ຕົກຈັ່ງຊີ້ ມັນກໍແລ້ວໄວພີ່ນ້ອງ ມັນຈະແຫ້ງໄວ. ແມ່ນ. ອັນນີ້ແຫຼະ ມັນຝົນຕົກ ມັນຍາກແດ່ ນຳຝົນຕົກນີ້ ມັນຊິແຫ້ງ ມັນຢາກຊ້ານີ້. ຕັດພາບມາເບື້ອງນີ້ ໂອ້ ຄັດແລ້ວເນາະ. ສະບາຍດີເດີຊ່າງເດີ. ເອົາ ມື້ວານນີ້ບໍ່ເຫັນມາເນາະ. ບໍ່. ຄາວຽກບໍ່ວານນີ້? ງານ. ຜູກແຂນ. ຜູກແຂນບໍ່? ນີ້ເພິ່ນຄັດແລ້ວພີ່ນ້ອງເອີຍ. ມັນຢາກຈະຍາກແດ່ເນາະ ຝົນຕົກເນາະ. ມັນແຫ້ງຊ້າ. ຄັນຝົນບໍ່ຕົກນີ້ກໍປັດງ່າຍຢູ່ ຂັດງ່າຍຢູ່ພີ່ນ້ອງເອີຍ. ນີ້ແຫຼະ ຝົນຕົກມັນຂັດຍາກພີ່ນ້ອງເນາະ. ຄາດວ່ານີ້ອີກຈັກມື້ແລ້ວນີ້? ມື້ນີ້ແລ້ວບໍ່ມື້ນີ້ ຫຼືວ່າມື້ອື່ນ? ມື້ອື່ນ ມື້ອື່ນ. ມື້ອື່ນນີ້ແລ້ວເນາະ. ຄັນຝົນບໍ່ຕົກນີ້ກໍແລ້ວຢູ່ ແລ້ວໄວຢູ່. ແຕ່ຝົນຕົກນີ້ກໍແລ້ວຊ້າ. ສະບາຍດີເດີນ້ອງວັນສີເດີ. ສະບາຍດີເດີ. ເນາະ ເຮັດຫຼາຍຄົນຢູ່ ພໍ່ແມ່ພີ່ນ້ອງເນາະ. ກະ FC ກໍຄອມເມັນຫຼາຍຢູ່ວ່າ ຈົບງານນີ້ນີ້ ບ່າວຕູນລ້ຽງທີມງານແດ່ເດີ. ໂອ້ຍ ຊິເອົາເງິນແຕ່ໃສເດ້ລ້ຽງເນາະ ມີເງິນຊິລ້ຽງເດ້. ຖ້າມີແບບຜູ້ໃດຢາກໃຫ້ບ່າວຕູນລ້ຽງ ກະຜູ້ລະ 10 ຜູ້ລະ 20 ບາດກໍໄດ້ເດີພີ່ນ້ອງເອີຍ. ບ່າວຕູນບໍ່ມີເງິນ. ນີ້ ທາງນີ້ກໍຄັດ ທາງຫຼັງກໍ ທາງຫຼັງໂບກແລ້ວແລ້ວບໍ່? ທາງຫຼັງໂບກແລ້ວບໍ່? ຍັງແຕ່ຄັດ. ເອົາ ຊິແລ້ວແລ້ວ ຊິແລ້ວແລ້ວ. ຝົນຕະຫຼອດພີ່ນ້ອງເອີຍເນາະ. ນີ້ ນີ້ ພໍ່ບ້ານກໍຮັບຜິດຊອບທາງດ້ານນີ້. ນີ້ພີ່ນ້ອງເອີຍເນາະ ບ່າວຕູນກໍ ໂອ້ ມັນຊິເກະກະ ໄອ້ນ້ອງເພິ່ນເຮັດ. ເອົາ ນີ້ ຊິແລ້ວແລ້ວພີ່ນ້ອງເນາະ. ແລ້ວງານນີ້ນີ້ FC ແມ່ນວ່າໃຫ້ບ່າວຕູນລ້ຽງແດ່ເດີ. ລ້ຽງທີມງານພໍ່ບ້ານແດ່ເດີ. ໂອ້ຍ ອຸກໃຈເດ້ ບໍ່ມີເງິນຊິລ້ຽງນະ. ຄັນມີກໍສົມຄວນລ້ຽງແຫຼະພີ່ນ້ອງເອີຍ. ທາງເພິ່ນກໍມາຊ່ອຍ ເພິ່ນວ່າມາຊ່ອຍງານນ້ອງບອງເພິ່ນ. ຖ້າບໍ່ມີທາງພໍ່ບ້ານເພິ່ນ ທາງທີມງານເຮົາກໍຈະບໍ່ໄດ້ ເອີ້ນວ່າບໍ່ໄດ້ພັກຜ່ອນແບບນີ້. ທາງທີມງານເຮົາກໍຈະໄດ້ເຮັດ ດີແຕ່ມີທີມງານພໍ່ບ້ານເພິ່ນມາເຮັດ. ຖ້າມີເງິນກໍສົມຄວນແຫຼະ ຄັນວ່າລ້ຽງກໍ ແຕ່ບໍ່ມີເງິນນີ້ກໍຈັກຊິວ່າຈັ່ງໃດພີ່ນ້ອງເອີຍ. ຄືບໍ່ໄຕ່ໄຟເລີຍນ້ອງວັນສີ ມັນມືດ. ໄຟດັບ ໄຟດັບບໍ່? ອໍ ສົມພໍມິດໆງຽບໆມື້ນີ້. ເອົາ ຢູ່ເຮືອນອື່ນເດ້ ເບິ່ງອ່ານ ໄຟດັບບໍ່? ເບິ່ງອັນນັ້ນ ຄືວ່າຍັງສາກຢູ່ນະ. ດັບມື້ໃດ? ດັບແຕ່ຕອນໃດ? ໃໝ່ໆ ໃໝ່ໆນະບໍ່? ເອີ ຄິດວ່າດັບແຕ່ເຊົ້າ ຄິດວ່າຢູ່ບ້ານບ່າວຕູນບໍ່ໄດ້ດັບ. ນີ້ ທາງນີ້ກໍຄັກເລີຍພີ່ນ້ອງເອີຍ. ຄັກແລ້ວບັດນີ້ ງາມ. ໄປເລີຍ ໄປເລີຍ ຕາມສະບາຍເລີຍ. ບັດນີ້ກໍນ້ອງວັນສີບັດໃສ່ດອກໄຟກໍໃສ່ດອກດຽວກໍໄດ້ເນາະ. ນີ້ ໃສ່ດອກດຽວເລີຍຢູ່ເທິງຫັ້ນ ໃສ່ລະຫວ່າງກາງຫັ້ນ. ແມ່ນ ເບິ່ງນີ້ກໍຮຸ່ງ ນັ້ນກໍຮຸ່ງ ປະຢັດໄຟ. ນີ້ພີ່ນ້ອງເອີຍ ຫຼັງຈາກໂບກແດ່ກໍໃຫ້ມັນແຫ້ງຈັກໜ່ອຍ. ຮູ້ສຶກວ່າມັນແລ້ວໂພດບໍ່? ຕອນນີ້ມັນແລ້ວໂພດບໍ່? ປູນນີ້ມັນແລ້ວໂພດບໍ່? ພໍດີບໍ່? ແມ່ນ. ເພາະວ່າຍາມຝົນຈັ່ງຊີ້ກໍເຮັດໃຫ້ມັນແຂນ ເຮັດແຂນໜ້ອຍໜຶ່ງ ເວລາສາບມັນຈະແຫ້ງໄວເລີຍ. ແຕ່ມັນກໍຕິດງ່າຍຢູ່ແບບນີ້ ມັນບໍ່ເຫ່ຍຫຼາຍ. ນີ້ ທາງຫຼັງກໍລຽບຮ້ອຍພີ່ນ້ອງເອີຍເນາະ. ມີແຕ່ເພິ່ນຍັງ ເອີ້ນວ່າຍັງຂັດ ຍັງ ອັນນີ້ແຫຼະ ຍັງປັດໃຫ້ມັນລຽບ. ໂບກນີ້ໂບກລຽບຮ້ອຍແລ້ວ ນີ້ຍັງຂັດແບບນີ້ແຫຼະ. ຫຼັງຈາກຂັດແບບນີ້ແລ້ວກໍສຳເລັດສຳລັບອັນຫ້ອງນ້ຳນ້ອງບອງເພິ່ນ. ຫຼັງຈາກຂັດແລ້ວກໍແລ່ນທໍ່ອີກເທື່ອໜຶ່ງ ນີ້ທໍ່ນີ້. ຫຼັງຈາກແລ່ນທໍ່ແລ້ວກໍນີ້ແຫຼະ ຂຸດບໍ່ຢູ່ນີ້ອີກ ແລ້ວກໍຍ້າຍເອົາປອກຫັ້ນມາໃສ່ ເພື່ອເກັບນ້ຳຈາກຫ້ອງນ້ຳ ແລ້ວກໍເກັບນ້ຳຈາກບ່ອນທີ່ລ້າງຖ້ວຍຂອງນ້ອງບອງຫັ້ນ ແຕ່ເທິງລົງລຸ່ມ. ທີ່ຈິງນີ້ ບ່າວຕູນກະບອກທີມງານຫັ້ນ ໂບກຫັ້ນບໍ່ຕ້ອງງາມກໍໄດ້ ເອົາສ່ຳໃດສ່ຳໜຶ່ງ ຖ້າເຫັນແຕ່ບລັອກນະມັນຂີ້ລ້າຍຫັ້ນນະ ກໍໂບກສ່ຳໃດສ່ຳໜຶ່ງກໍໄດ້ ບໍ່ຕ້ອງວ່າໃຫ້ມັນພຽງມັນລຽບດອກ ຫ້ອງນ້ຳບໍ່ຈຳເປັນຕ້ອງຫຼູຕ້ອງຫຼາ. ແຕ່ວ່າທີມງານເພິ່ນກະ ດ້ວຍຄວາມວ່າພໍ່ບ້ານເພິ່ນວ່າກະເທີນໄດ້ເຮັດ ແລ້ວກະຢາກເຮັດໃຫ້ມັນງາມເລີຍ ເພິ່ນວ່າອາຍລູກບ້ານ ເພິ່ນວ່າ ເວລາຄັນເຮັດບໍ່ງາມ ບໍ່ງາມຫັ້ນນະ ອາຍລູກບ້ານເພິ່ນມາເບິ່ງມາຈອບວ່າ ໂອ້ຍ ພໍ່ບ້ານເຮັດບໍ່ງາມ. ເພິ່ນກໍວ່າເພິ່ນເຮັດສຸດຄວາມສາມາດຂອງເພິ່ນ ມັນງາມສ່ຳໃດ ເຂົ້າໃຈເພິ່ນຢູ່ພີ່ນ້ອງເນາະ. ຄັກບາດນີ້. ພີ່ນ້ອງເອີຍ ໄດ້ແລ້ວ ສ່ຳນັ້ນໄດ້ແລ້ວ. ມັນກະສ່ຳນີ້ແຫຼະພີ່ນ້ອງເອີຍເນາະ. ເພິ່ນເຮັດກະຍັງແຕ່ເກັບລາຍລະອຽດສ່ຳໃດສ່ຳໜຶ່ງພີ່ນ້ອງເອີຍ. ມັນກະໂອເຄແລ້ວພີ່ນ້ອງເນາະ. ກະບໍ່ເຖິງກັນວ່າງາມແຮງ. ເກັບລາຍລະອຽດແລ້ວກະຈົບ. ອັນນີ້ກະເຈາະຮ່ອງລະບາຍນ້ຳ. ນີ້ກໍມາເລີ່ມຂັດເບື້ອງນີ້ອີກພີ່ນ້ອງເນາະ. ຂັດເບື້ອງນີ້ແລ້ວກໍຈຶ່ງຂັດໃໝ່ ຂັດເກັບລາຍລະອຽດສ່ຳໃດສ່ຳໜຶ່ງພີ່ນ້ອງ. ມັນກໍໂອເຄແລ້ວສ່ຳນີ້. ບຸຝົນເລີຍ ເບິ່ງແຕ່ນີ້ ຝົນຕົກກໍເຮັດເລີຍພີ່ນ້ອງເອີຍ. ເຫັນຢູ່ ເຫັນຄວາມຕັ້ງໃຈ ຄວາມແບບວ່າຢາກຊ່ອຍເຫຼືອນ້ອງບອງເພິ່ນ ທາງທີມງານພໍ່ບ້ານ. ໂອເຄ ພໍ່ແມ່ພີ່ນ້ອງເນາະ ກະປະມານນີ້ ສຳລັບຫ້ອງນ້ຳຂອງນ້ອງບອງເພິ່ນ ພີ່ນ້ອງເນາະ. ເຈົ້າຂອງເພິ່ນກໍຄືເກົ່າ ພີ່ນ້ອງເອີຍ ມາຢືນເບິ່ງ ມາຢືນເບິ່ງທາງອ້າຍນ້ອງ ທີມງານພໍ່ບ້ານເພິ່ນເຮັດ ພີ່ນ້ອງເນາະ. ໂອເຄ ມີແຕ່ວ່າຊິໄປທັກທາຍທາງນ້ອງບອງເພິ່ນ ພີ່ນ້ອງເອີຍ ຊິໄປຖາມຄວາມຮູ້ສຶກເປັນຈັ່ງໃດ. ຫ້ອງນ້ຳຊິແລ້ວແລ້ວ ໄປ. ສຳບາຍດີເດີນ້ອງບອງ. ໂດຍ. ສະບາຍດີເດີອ້າຍຕູນ. ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລ້ວກໍສະບາຍດີ FC ຝັ່ງໄທຝັ່ງລາວ ຫຼືວ່າຢູ່ຕ່າງປະເທດ ຫຼືຢູ່ໃນບ້ານເຮົາ ກໍຂໍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ປາກເປັນຫຍັງ ແຂ້ວເປັນຫຍັງຫັ້ນ? ຮະ? ກິນໝາກເມົາ. ກິນໝາກເມົາ. ໂດຍ. ກິນໝາກເມົາແລ້ວເປັນຈັ່ງໃດ ເມົາບໍ່? ບໍ່. ບໍ່ໄດ້ເມົາ. ໂດຍ. ເປັນຫຍັງຕ້ອງຊື້ໝາກເມົາ? ບໍ່ຮູ້. ເນາະ ກິນໝາກເມົາລະວັງແສບດາກເດ້ ແສບດາກເດ້ ກິນໝາກເມົາເດ້. ເປັນຈັ່ງໃດນີ້ ຮູ້ສຶກຈັ່ງໃດແດ່ ຫ້ອງນ້ຳຊິແລ້ວແລ້ວນະ? ຮູ້ສຶກດີໃຈ. ດີໃຈ. ໂດຍ. ບໍ່ເຄີຍບໍ່ຮູ້ສຶກເສຍໃຈ? ບໍ່. ແບບເສຍດາຍຫ້ອງນ້ຳແລ້ວເສຍໃຈເດ້ ເສຍດາຍຫ້ອງນ້ຳ ບໍ່ເຄີຍບໍ່? ບໍ່. ມີແຕ່ດີໃຈ. ໂດຍ. ຄືບໍ່ເສຍໃຈແດ່? ເສຍໃຈບໍ່ເປັນ. ໄດ້ຫ້ອງນ້ຳກໍເສຍໃຈ ແບບເສຍໃຈເດ້ ຈະໄດ້ຫ້ອງນ້ຳນີ້ນະ. ແບບວ່າດີໃຈບໍ່ໄດ້ຫ້ອງນ້ຳ ແລ້ວກໍເສຍໃຈທີ່ໄດ້ຫ້ອງນ້ຳ. ທາງພໍ່ບ້ານເພິ່ນ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ທາງທີມງານພໍ່ບ້ານເພິ່ນກໍກິນແລ້ວບໍ່? ໂດຍ ກິນແລ້ວ. ໄດ້ຫຍັງກິນ? ກ້ອຍ. ກິນແຕ່ແນວແຊບແທ້. ກິນກ້ອຍ ກ້ອຍ ກ້ອຍ ຍາມໃດກໍກ້ອຍ ຍາມໃດກໍກ້ອຍເນາະ. ບໍ່ມີແບບແຈ່ວບໍ່? ກິນກ້ອຍກັບແຈ່ວນັ້ນແຫຼະ. ເອົາ ພີ່ນ້ອງເອີຍເນາະ ກະປະມານນີ້ ສຳລັບຫ້ອງນ້ຳນ້ອງບອງເພິ່ນ ກະຊິແລ້ວແລ້ວເດ້ນ້ອງບອງ. ຍັງແຕ່ໂບກ ໂບກນີ້ກໍແລ້ວແລ້ວ ເພິ່ນໂບກມື້ນີ້ ຍັງແຕ່ຂັດ ຍັງແຕ່ຂັດໃຫ້ມັນລຽບ ແລ້ວກະແລ່ນທໍ່ນ້ຳ ແລ້ວກະສຳເລັດ. ທາງພໍ່ບ້ານເພິ່ນກໍອອກແລ້ວແຕ່ໃນພຸ້ນ ຢູ່ນອກ ກໍຍັງເກັບແຕ່ລາຍລະອຽດສ່ຳໃດສ່ຳໜຶ່ງກໍແລ້ວແລ້ວນີ້. ໂອເຄ ຄືວ່າໄດ້ຍິນວ່າປູນໝົດ. ປູນໝົດບໍ່? ໂດຍ. ມີເງິນຊື້ຢູ່ບໍ່? ໄປຊື້ແລ້ວບໍ່ ຫຼືວ່າຍັງ? ໂດຍ ໄປຊື້ແລ້ວ. ໄປຊື້ແລ້ວ. ໂດຍ. ປູນກະກະສອບໜຶ່ງເທົ່າໃດ? 90 ບໍ່? 90 ພັນ. 90 ພັນ. ເນາະ ກະ 90 ພັນ ກະພໍດີເງິນນ້ອງວ່າເຫຼືອແສນໜຶ່ງເມື່ອວານນີ້. ໂດຍ. ພໍດີເງິນໂຕນັ້ນເລີຍ. ເອົາເງິນນັ້ນແຫຼະ. ເອີ ເນາະ ເງິນເບິດປຸບ ອັນນັ້ນປັບ ເນາະ. ແລ້ວກະຫຼັງຈາກແລ້ວນີ້ກະບ່າວຕູນຊິສະຫຼຸບຄ່າໃຊ້ຈ່າຍຫ້ອງນ້ຳນ້ອງບອງນີ້ມັນຖືກເທົ່າໃດ ງົບນຳບ່າວຕູນເທົ່າໃດ ງົບບ່າວນົງເທົ່າໃດ ແລ້ວນ້ອງບອງຈົກເງິນຕົວເອງໄປຊື້ເທົ່າໃດ ແລ້ວກໍສະຫຼຸບເບິ່ງວ່າມັນຖືກເທົ່າໃດທັງໝົດ ພີ່ນ້ອງເອີຍ. ດຽວຫຼັງຈາກທີ່ເພິ່ນເຮັດ ຫຼັງຈາກທີ່ເຮັດແລ້ວລຽບຮ້ອຍ ກໍຊິສະຫຼຸບອີກຄັ້ງໜຶ່ງ. ນ້ອງຄິດວ່າເທົ່າໃດຫ້ອງນ້ຳເຈົ້ານະ? ຄິດວ່າເທົ່າໃດທັງໝົດ? 10 ປາຍ. 10 ປາຍ ປາຍນີ້ປະມານເທົ່າໃດ? ປາຍເທົ່າໃດ? ປະມານ 1 ລ້ານ. ປະມານປາຍ 1 ລ້ານ. ໂດຍ. ປະມານ 11 ລ້ານ. ໂດຍ. ເອົາ ພີ່ນ້ອງເອີຍ ກໍມີແຕ່ລໍລຸ້ນລໍເບິ່ງນຳກັນວ່າມັນຖືກເທົ່າໃດ. ແຕ່ຢ່າງທີ່ຮູ້ແລ້ວນຳບ່າວຕູນຄື 9 ລ້ານເບິດ ຊື້ເຄື່ອງຊື້ຂອງ. ແລ້ວນ້ອງບອງເພິ່ນໄປຊື້ເອງ ເງິນທີ່ພໍ່ໃຫຍ່ເພິ່ນໃຫ້ໃຊ້ ເອົາໄປຊື້ເຄື່ອງຫ້ອງນ້ຳ. ໂດຍ. ມັນຖືກເທົ່າໃດ ເບິ່ງນຳກັນພີ່ນ້ອງເອີຍ. ເພາະວ່າໄມ້ອັນນີ້ກໍເພິ່ນກໍຊື້ເອົາ ໄມ້ຂາວ ໄມ້ຄື ໄມ້ສະຍວຍເພິ່ນຊື້ ແຕ່ວ່າເພິ່ນ ຂອງນ້ອງເພິ່ນໃຊ້ບໍ່ໄດ້ເທົ່ານັ້ນ. ໂອເຄ ມີແຕ່ປະມານນັ້ນແຫຼະພີ່ນ້ອງເນາະ. ສຳລັບທາງນ້ອງບອງເພິ່ນນີ້ ເພິ່ນກະທີມງານ ຝົນຕົກກະເຮັດເລີຍ. ຫຼັງຈາກແລ້ວນີ້ຊິເອົາຫຍັງລ້ຽງທີມງານພໍ່ບ້ານ? ຮະ? ຍັງບໍ່ຮູ້. ຊິສະຫຼອງຫຍັງ? ຍັງບໍ່ຮູ້. ນ້ອງຕ້ອງຊື້ແລ້ວຈັກຊີ້ນໝູ 10 ໂລ. ກະທີມງານກໍ 10 ຄົນ ຄົນລະໂລ ກິນຄົນລະໂລ. ຄັນມີເງິນມາສະຫຼອງມື້ໜຶ່ງ ສະຫຼອງແລ້ວຫ້ອງນ້ຳ. ພີ່ນ້ອງເນາະ ກໍຊິບໍ່ມີດອກ ບໍ່ມີດອກສະຫຼອງ. ມີເຄີຍບໍ່ສະຫຼອງ ຫຼັງຈາກແລ້ວນະ ສະຫຼອງບໍ່? ເຄີຍ. ເຄີຍບໍ່? ຜູ້ໃດ ຖ້າວ່າຄອບຄົວຜູ້ໃດມີກໍສະຫຼອງ. ຄົນທີ່ມີສະຫຼອງ. ໂດຍ. ຄືຂອງນ້ອງບໍ່ມີນີ້ກໍອົດເອົາ. ໂດຍ. ໂອເຄ ແມ່ພີ່ນ້ອງເນາະ. ຄືນ້ອງບອງເພິ່ນກໍຊ່ວງນີ້ກໍບໍ່ໄດ້ໄປໃສ ຝົນຕົກແດ່ ແລ້ວກໍເຮັດຫ້ອງນ້ຳແດ່ ກໍເປັນມື້ທີຫ້າແລ້ວກັບມື້ນີ້ ຫ້ອງນ້ຳນີ້ ແມ່ນບໍ່? ໂດຍ. ມື້ທີຫ້າ ແຕ່ວ່າຫ້າມື້ແລ້ວ ທີຫົກບໍ່? ທີຫ້າຕິ ຫ້າມື້ແລ້ວ. 23 24 25 26 ຫົກມື້ ມື້ທີຫົກ. ເຮັດມາປະມານຫ້າຫົກມື້ນີ້ແຫຼະ ພໍດີທິດໜຶ່ງແລ້ວ. ໂອ້ໂຫ ມື້ອື່ນນີ້ແລ້ວແລ້ວ ມື້ອື່ນນີ້ ຫ້ອງນ້ຳນີ້ຈະໄດ້ໃຊ້ເລີຍມື້ອື່ນ. ແຕ່ຢ່າລືມເດີ ຄັນອ້າຍບໍ່ຢູ່ ຢ່າລືມບອກທີມງານຂຸດເດີ ໂຕອ້າຍເວົ້າເດີ ຂຸດເດ້. ໂດຍ. ຂຸດ ແລ້ວຖ້າທີມງານບໍ່ທັນກໍມີແຕ່ນ້ອງວັນຊີຂຸດກໍໄດ້. ໂດຍ. ຂຸດແລ້ວກໍເອົາປອກຫັ້ນມາໃສ່ ແລ້ວກໍຖົມຫີນ ຫີນນ້ອຍໆກໍໄດ້ ໄປເກັບຫີນນ້ອຍໆມາໃສ່ ເພື່ອມັນເກັບນ້ຳໄດ້. ໂດຍ. ໂອເຄ ມີແຕ່ຈັ່ງຊັ້ນແຫຼະ. ໂດຍ. ເດ້ ນ້ອງບອງກໍເຂົ້າໄປເຊັກເບິ່ງເອງເລີຍ. ນີ້ຫ້ອງນ້ຳນ້ອງເພິ່ນ ນີ້ ແບບນີ້ດອກ ມັນປຽກພີ່ນ້ອງເອີຍ. ນ້ຳມັນກະເດັນມາແຕ່ສັງກະສີນີ້ ມັນພະໃສ່ນີ້ເລີຍ ມັນກະເດັນມາແຕ່ສັງກະສີນີ້. ແລ້ວກໍນ້ຳອັນນີ້ ມັນຈະໄຫຼໄປ ຂ້າງລ່າງ ໂອ້ ມັນສູງ ນ້ຳຝົນມັນລົມພັດແຕ່ພຸ້ນ ມັນກໍເຂົ້າໃນເລີຍ ນີ້ ກໍເປັນເລື່ອງທຳມະຊາດພີ່ນ້ອງເອີຍ ຫຼີກລ່ຽງບໍ່ໄດ້ໂຕນີ້ ໂອເຄເນາະ ພໍ່ແມ່ພີ່ນ້ອງເອີຍ ກໍສຳລັບຫ້ອງນ້ຳຂອງນ້ອງບອງເພິ່ນກໍປະມານນີ້ແຫຼະ ກໍຖືວ່າໂບກມື້ນີ້ສຳເລັດ ໂບກ ຍັງແຕ່ຂັດເກັບລາຍລະອຽດເລັກໆນ້ອຍໆ ແລ້ວກໍແລ່ນທໍ່ໃສ່ເນາະ ກໍນ້ອງບອງຈະໄດ້ໃຊ້ແລ້ວ ຄາດວ່າມື້ອື່ນສຳເລັດເສັດສິ້ນເລີຍມື້ອື່ນ. ໂອເຄ ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບພຽງເທົ່ານີ້ ຜິດພາດປະການໃດຂໍໂທດຂໍອະໄພນຳຫຼາຍເດີ ພໍ່ແມ່ພີ່ນ້ອງເອີຍ. ໂອເຄ ມີແຕ່ວ່າເຈີກັນໃນຄລິບຕໍ່ໄປ ຄລິບນີ້ບ່າວຕູນຂໍກ່າວຄຳວ່າ ສະບາຍດີເດີ ໄປກັບຝົນເລີຍນີ້.